ມື້ນີ້ຊິພາທຸກຄົນມາເບິ່ງຕູ້ຟັກໄຂ່ DIY ແບບບ້ານໆ. ນີ້ເອົາໄຂ່ໃສ່ປະມານ 30 ປາຍ ສ່ວນນີ້ແມ່ນເອົາໃສ່ແຕ່ວັນທີ 6 ເດືອນ 1 2021 ເນາະ. ຕອນນັ້ນແມ່ນຫາກະໃສ່ວັນ ມື້ນີ້ນີ້ 23 23 ເດືອນ 1 2021 ນີ້. ມັນຊຸດນີ້ມັນຊິບອກກ່ອນໃນຊຸດໜ້ອຍນີ້ ເພາະວ່າຕົວນີ້ສະກ່ອນ. ຫຼັງຈາກມື້ເບາະຊິຫາເອົາມາໃຫ້ເບິ່ງອີກທຸກຄົນ ນີ້ເນາະ. ຕູ້ຟັກໄຂ່ DIY ແບບບ້ານໆ ເຮັດແບບບ້ານໆ ນີ້ ນີ້ແມ່ນຄວບຄຸມອຸນຫະພູມນີ້ ຕົວນີ້ກໍເສຍແລ້ວເດ້ ຕົວເລກມັນ. ນີ້ແມ່ນ ຕົວນີ້ແມ່ນຄວາມຊື້ນ ເຫັນບໍ່ລະ? ຄວາມຊື້ນຕົວນີ້ ໂອ້ ມັນຍັງມືດເນາະ ເຮັດຫຼາຍ ແຕ່ວ່າໄດ້ຫົນເດ້ນີ້ ເຄີຍບອກມາແລ້ວ. ເນາະ ນີ້ກໍມາເບິ່ງ ຫຼັງຈາກໄຂ່ທີ່ຟັກໄປນານ ໄດ້ສ່ຳນີ້ແມ່ນເກົ້າແກ່ນ ເບາະມາແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເບາະແລ້ວແປດໂຕ ແປດໂຕ. ຫຼັງຈາກຟັກໄປໄດ້ 21 ມື້ເນາະ ນີ້ ຕູ້ຟັກໄຂ່ບ້ານໆ. ຊຸດນັ້ນແມ່ນຫາກໍໃສ່ວັນທີ 23 ເດືອນ 1 2021 ນີ້.